ສະບາຍດີພີ່ນ້ອງແຟນເພຈ ແລ້ວກໍເພື່ອນທັງຊ່ອງຢູທູບ ຕິກຕັອກ ສະຕໍຣີເນາະ. ເອົາອີກແລ້ວພີ່ນ້ອງເອີຍ ຕອນບ່າຍໆຂອງວັນທີ 12 ມື້ນີ້ເນາະ. ແມ່ນບໍ່ ວັນທີ 12 ເນາະ? ຄັນວ່າຜິດກໍຂໍໂທດຂໍອະໄພນຳພີ່ນ້ອງເຮົາ. ມື້ນີ້ກໍເປັນວັນປາດພີ່ນ້ອງ. ນີ້ການນຳໜ້າພາທາງປະຊາຊົນພີ່ນ້ອງເອີຍ ສ້ອມແປງເສັ້ນທາງພີ່ນ້ອງ. ອັນນີ້ເຂົາບໍ່ໄດ້ເອີ້ນວ່າອັນນັ້ນລາດຢາງເນາະ ເຂົາເອີ້ນວ່າພູຫີນພີ່ນ້ອງ ພູຫີນນີ້. ນີ້ປະຊາຊົນຫຼາຍຜູ້ຫຼາຍຄົນພີ່ນ້ອງ ການສາມັກຄີຂອງນາຍບ້ານພີ່ນ້ອງ. ນີ້ລົດເກດນີ້ ເກດໃຫ້ມັນພຽງພີ່ນ້ອງ. ນີ້ເຮັດອັນນ່າ 2 ມື້ແລ້ວພີ່ນ້ອງເອີຍ 2 ວັນແລ້ວ. ຖືວ່າ 2 ວັນ 3 ວັນທີ່ຜ່ານມາ. ນີ້ການນຳໜ້າພາທາງພີ່ນ້ອງ ລູກຫຼານພາຍໃນບ້ານນາສັງເຫາະພີ່ນ້ອງ. ເຮັດໄປເລື້ອຍໆ ເລື້ອຍໆ ພີ່ນ້ອງເອີຍ ຄູ່ມື້ ຄູ່ມື້ ຈົນໃຫ້ມັນພຸ້ນແຫຼະ ຮອດຂົວພຸ້ນແຫຼະພີ່ນ້ອງເອີຍ. ອັນນີ້ກໍຖືວ່າກຳລັງທະຍອຍ ທະຍອຍກັນໄປເລື້ອຍໆ ຫຼາຍຜູ້ຫຼາຍຄົນ ເດັກນ້ອຍຜູ້ໃຫຍ່. ນີ້ທາງບ້ານນາສັງເຫາະ ກໍຖືວ່າໄດ້ປູຫີນຮຽບຮ້ອຍພີ່ນ້ອງ ປູຫີນ ເພາະວ່າທຶນຮອນບໍ່ຫຼວງບໍ່ຫຼາຍ ທຶນຮອນເລັກນ້ອຍ. ນີ້ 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 ເບິ່ງເອົາພີ່ນ້ອງ ເບິ່ງເອົາ ເບິ່ງເອົານີ້. ຄວາມສາມັກຄີບ້ານພີ່ນ້ອງ. ໂອ້ 2 ວັນທີ່ຜ່ານມາພີ່ນ້ອງ ກໍແລ້ວພາຍໃນບ້ານເນາະ ແຕ່ວ່າອັນນີ້ອອກຈາກບ້ານໄປຫາຂົວເນາະ ໄປເຮັດແຕ່ລະມື້ ແຕ່ລະມື້ພີ່ນ້ອງເອີຍ. ແກ້ທ່ານກ່ອນ ນີ້. ໂອ້ ເບິ່ງຫັ້ນ ທະຍອຍໄປເລື້ອຍໆ ເລື້ອຍໆ ການສາມັກຄີຂອງບ້ານພີ່ນ້ອງເອີຍ. ອາໄສແຕ່ວ່າດ້ວຍແຮງສອງມືສອງເທົ້າເນາະ ສອງມືສອງຕີນ ພາຍ່າງມືພາເຮັດ ໃຈພາຄິດ ຢາກໄດ້ໃຫ້ທາງມັນງາມ ໃຫ້ທາງມັນດີພີ່ນ້ອງເອີຍ. ບໍ່ຈັກໃຫຍ່ຈັກນ້ອຍ ພາກັນຫຸ້ມຫໍ່ ພາກັນເຮັດ ພາກັນສ້າງ ພັດທະນາໃນບ້ານ. ເອົາ ຄລິບນີ້ກະຝາກໄວ້ສ່ຳນີ້ກ່ອນພີ່ນ້ອງ. ບາຍບາຍ.